ນັ້ນຄືຮັງຫຍັງອະ? ອໍ ສະບາຍດີ ສະບາຍດີພີ່ນ້ອງ ມື້ນີ້ເຮົາກໍມາພົບພໍ້ກັບຊ່ອງບ່າວໄຊວຽດ Channel ອີກແລ້ວພີ່ນ້ອງ. ມື້ນີ້ເຮົາກໍອອກເດີນທາງເນາະ ເດີນປ່າຄືເກົ່າພີ່ນ້ອງ ເດີນປ່າອອກມາຕາມຫາງົວອີ່ຂາວຈຳປາພີ່ນ້ອງເອີຍ ຍັງບໍ່ທັນເຫັນທັນພົບທັນພໍ້ຢູ່ເນາະ ມື້ນີ້ ຈຳປາອີແດງຂາວ ຈຳປາຈຳແດງຂາວ. ມື້ນີ້ເຮົາກໍມາສາມຄົນເນາະ ມື້ນີ້ກໍເດີນທາງໄກພໍສົມຄວນເນາະ ມາຈົນຮອດປົງແດງພຸ້ນເນາະ ແຖວປົງແດງ ແຖວໂຄກແຖວນີ້ເນາະ ເຮົາກໍມາຍັງບໍ່ທັນເຫັນເທື່ອເນາະ. ມາແຖວນີ້ກໍມີງົວຢູ່ພີ່ນ້ອງ ກໍມີງົວຢູ່ ແຕ່ມີແຕ່ງົວຄົນອື່ນເນາະ ແຕ່ງົວເຮົາກໍບໍ່ເຫັນຄືເກົ່າພີ່ນ້ອງເອີຍ ຈັກໄປຢູ່ທາງໃດ. ດຽວເຮົາໄປເລາະໄປຫາເລື້ອຍໆເນາະ ເລາະໂຄ້ງຕາເມືອແລ້ວ ບັດມາໄກແລ້ວເນາະ ດຽວໃຫ້ວ່າຈັ່ງໃດກໍຕິດຕາມຕໍ່ໄປພີ່ນ້ອງເອີຍ ມາລຸ້ນນຳກັນວ່າຊິພໍ້ບໍ່ມື້ນີ້ກໍໄດ້. ຕອນນີ້ເຮົາກໍໄດ້ເດີນທາງມາເຖິງທາງສາມແຍກເນາະ ທາງສາມແຍກສາມແທ່ງ ກໍມີໝູ່ງົວຢູ່ ແຕ່ຍັງບໍ່ເຫັນງົວເຮົາເນາະ. ນີ້ເຮົາກໍເດີນທາງຕໍ່ໄປອີກພີ່ນ້ອງເອີຍ. ວັນນີ້ເຮົາກໍຂັບລົດເນາະ ຂັບລົດແລ້ວກໍເດີນທາງໄປເລື້ອຍໆພີ່ນ້ອງ. ດຽວນີ້ກໍຊິເປັນໄຮ່ອ້ອຍເນາະ ເປັນໄຮ່ອ້ອຍ. ເປັນໄຮ່ອ້ອຍເນາະ. ກໍເລາະໄປເລື້ອຍໆເນາະ ເລາະໄປຕາມເສັ້ນທາງພີ່ນ້ອງ ແລ້ວກໍເຫັນໝູ່ງົວກໍຢຸດເບິ່ງ. ອັນນີ້ກໍມີແຕ່ປ່ານາດ ປ່ານາດ ຫຼືວ່ານາເກົ່າ.